ດີ ຍິນດີຕ້ອນຮັບທຸກຄົນເຂົ້າສູ່ channel ຂອງຟິນບາຍ ກັບມາພົບກັບຟິນອີກແລ້ວແບບນີ້ນັ້ນເອງ. ມື້ນີ້ເຈີໜ້າຟິນຊິ ຟິນກໍຈະມາພ້ອມກັບຣີວິວອີກເຊັ່ນເດີມ ເຊິ່ງຣີວິວໃນມື້ນີ້ເປັນສິນຄ້າຈາກທາງຮ້ານຂອງຟິນເລນນັ້ນເອງ. ຟິນເລນແມ່ນຫຍັງ? ແມ່ນຢູ່ໃນຕາຟິນຕອນນີ້ແຫຼະ. ຟິນເລນກໍຄືຮ້ານຂາຍຄອນແທັກເລນນັ້ນເອງ. ເຊິ່ງນີ້ຟິນມີຄອນແທັກເລນ ແລະ ພ້ອມວິທີສອນຕອບທຸກບັນຫາໃຫ້ກັບທຸກຄົນທີ່ສົງໄສ ຖາມໃນອິນບັອກເຂົ້າມາຖາມເອງ ຫຼືວ່າອິນບັອກເຂົ້າມາຖາມທີ່ຂອງຟິນິກບາຍເອງ ນີ້ຟິນຈະມາຕອບທຸກຂໍ້ສົງໄສເນາະວ່າ ການໃຊ້ຄອນແທັກເລນນັ້ນ ເຮົາຕ້ອງຕຽມໂຕຈັ່ງໃດແດ່ ສຳລັບໃຜທີ່ບໍ່ເຄີຍໃຊ້. ກ່ອນອື່ນເນາະ ກ່ອນອື່ນເຮົາກໍມາເບິ່ງໜ້າຕາຂອງຄອນແທັກເລນກ່ອນເນາະວ່າເປັນຈັ່ງໃດ. ສຳລັບຄົນທີ່ຊື້ຄອນແທັກເລນເນາະ ຈະໄດ້ແບບຕະຫຼັບແບບນີ້ມາເນາະ ຄູ່ໜຶ່ງຈະມີຢູ່ ອັນ ຄອນແທັກເລນອັນໜຶ່ງ ສີໜຶ່ງຈະມີຢູ່ຄູ່ໜຶ່ງ ກໍຄືແບບຈະມີຢູ່ສອງໜ່ວຍແບບນີ້ແຫຼະ ສອງຕາແບບນີ້ແຫຼະ. ກະມື້ນີ້ຟິນຍົກມາໃຫ້ເບິ່ງ ຄືມີຍີ່ຫໍ້ຂອງວິງ ວິງເນາະ ແລ້ວກະຍີ່ຫໍ້ຂອງໂລລີປັອບ ໂລລີປັອບ ແລ້ວກະພິງກີດອລ. ເຊິ່ງການໃຊ້ຄອນແທັກເລນນັ້ນ ຄອນແທັກເລນຈະມີຢູ່ຫຼາຍຂະໜາດ ແລ້ວກະມີຄ່າສາຍຕາບອກເນາະ ແລ້ວກະມີຊື່ລາຍບອກ ມີຊື່ສີບອກນັ້ນເອງ. ເຊິ່ງຄອນແທັກເລນເນາະ ຕົວນີ້ຈະມີຄ່າສາຍຕາຢູ່ທີ່ 0.00 ຄືບໍ່ມີຄ່າສາຍຕາ. ສຳລັບຄົນທີ່ໃສ່ຄອນແທັກເລນເນາະ ອາດຈະມີສາຍຕາສັ້ນ ສາຍຕາຍາວ ນີ້ກໍຕ້ອງແບບໄປສຶກສາຢ່າງອີກເທື່ອໜຶ່ງເນາະ. ຕົວນີ້ມັນຊື່ສີໜຶ່ງຄືສີບລູ ບລູຄືສີຟ້າ ມີຫຼາຍສີ ສີນ້ຳຕານ ສີແດງ ສີດຳ ກໍໄປຫາເລືອກກັນໄດ້ເນາະ. ເຊິ່ງລາຍເນາະ ອ່ານຍາກ ອ່ານຍາກ ໃໝ່ເນາະ ລາຍເນາະ ຊິມີຊື່ລາຍຂຽນຢູ່ເທິງນີ້ເນາະ. ອັນນີ້ຄືມິນິເອວາ ມິນິເອວານັ້ນເອງ ກໍຊິມີແບບຊື່ລາຍຕ່າງໆໃຫ້ຈຳໄວ້ ສຳລັບໃຜທີ່ແບບມັກໃສ່ລາຍໃດເປັນພິເສດ ກໍສາມາດຈຳ. ໃນການຊື້ຄອນແທັກເລນທຸກເທື່ອເນາະ ເພິ່ນຈະແຖມຕະຫຼັບໃສ່ຄອນແທັກເລນແບບສີໆແບບນີ້ມາໃຫ້ເນາະ. ບາງຄົນຖາມວ່າ ຕະຫຼັບແບບສີໆແບບນີ້ນະ ເຂົາໃຊ້ຈັ່ງໃດ ອີ່ຫຍັງ ເຮັດຈັ່ງໃດ ປະມານນີ້ເນາະ. ຄືຕະຫຼັບສີໆແບບນີ້ເນາະ ອາດຈະມີ ຕົວນີ້ຈະແມ່ນຂ້າງຂວາ ຕົວນີ້ຈະແມ່ນຂ້າງຊ້າຍ ແຕ່ວ່າເຮົາຈຳໄວ້ວ່າເຮົາໃສ່ຕົວໃດຂ້າງຂວາ ຕົວໃດຂ້າງຊ້າຍ ຈຶ່ງສະຫຼັບສີກັນຖືກເນາະ. ສຳລັບຕົວນີ້ເນາະ ຈະແມ່ນຕະຫຼັບທີ່ເພິ່ນແຖມມາໃຫ້ ສຳລັບໃຜທີ່ຊື້ຄອນແທັກເລນ. ຕໍ່ໄປຄືສິ່ງທີ່ເຮົາຄວນຊື້ຕ່າງຫາກ ເວລາແບບເຮົາຊື້ຄອນແທັກເລນ ນັ້ນກໍຄືນ້ຳຢາຄອນແທັກເລນນັ້ນເອງ. ມື້ນີ້ຟິນເລືອກຂອງເລ ບໍ່ຮູ້ວ່າອ່ານຖືກບໍ່ ຂອງເລນູ ເລນູມາໃຫ້ທຸກຄົນໄດ້ເບິ່ງກັນ. ເຊິ່ງນ້ຳຢາຕົວນີ້ຖືວ່າໃຊ້ດີເນາະ ເກັບໄດ້ດົນ. ອັນນີ້ມີຂາຍຢູ່ທາງຮ້ານຂອງອາຟິກອອນລາຍ ຄືໄປສອບຖາມກັນໄດ້ເລີຍເນາະ ຂາຍອີງກາຍກັນເບົາໆແບບນີ້ເລີຍ. ເຊິ່ງນ້ຳຄອນແທັກເລນກໍຈະເປັນນ້ຳໃສໆແບບນີ້ເນາະ ບໍ່ໄດ້ມີຫຍັງເລີຍ. ຕົວນີ້ຮູ້ສຶກວ່າປອດໄພເນາະ ປອດໄພ. ເວລາເຮົາໃສ່ຄອນແທັກເລນນີ້ ຄອນແທັກເລນນີ້ ເວລາເຮົາໃສ່ຄອນແທັກເລນ ເວລາເຮົາແກະອອກມາ ແກະອອກມາ ເຮົາແກະອອກມາແລ້ວ ໃນຄອນແທັກເລນ ໃນຂວດນີ້ເນາະ ແກະອອກມາໃສ່ນີ້ ແມ່ນເຮົາຈະລ້າງຄອນແທັກເລນ ບໍ່ເອົານ້ຳທີ່ຢູ່ໃນຂວດນີ້ ເອົາຄອນແທັກເລນນີ້ໃສ່ ແລ້ວກະບີບນ້ຳຂອງອັນນີ້ໃສ່ ແຊ່ໄວ້ໜຶ່ງຄືນ ໜຶ່ງຄືນເທົ່ານັ້ນເນາະ ໜຶ່ງຄືນ ແລ້ວຈຶ່ງເອົາມາໃສ່ໄດ້ ຢ້ຳວ່າໜຶ່ງຄືນເນາະ. ເພາະວ່າລູກຄ້າຫຼາຍຄົນແບບຕ້ອງໃສ່ແບບ ແລ້ວແຕ່ດວງຕາຂອງໃຜຂອງມັນເນາະ. ບາງຄົນແບບໃສ່ໄປແລ້ວເທື່ອແບບລ້າງປຶບໃສ່ປັບ ໂອເຄ ໃສ່ໄດ້ນະ. ບາງຄົນແບບເຄືອງກໍມີເນາະ ແລ້ວແຕ່ວ່າດວງຕາຂອງຄົນ ແຕ່ວ່າທີ່ວ່າຄວນຖິ້ມໄວ້ໜຶ່ງຄືນແລ້ວເອົາມາໃສ່ນະ ມັນຈະດູເພີເຟັກ ດູໂອເຄກວ່ານັ້ນເອງ. ວິທີການແກະຄອນແທັກເລນກັນກ່ອນເນາະ. ກ່ອນອື່ນເຮົາກໍແກະຢາງອອກກ່ອນເນາະ ແກະຢາງອອກແລ້ວ ສັງເກດໃນຝາຂອງຄອນແທັກເລນເນາະ ມັນຈະມີເຄື່ອງໝາຍທີ່ໄວ້ໃຫ້ເຮົາດັນຂຶ້ນເນາະ ເຊິ່ງເຮົາຊິດັນຕາມເຄື່ອງໝາຍ ເພາະວ່າຄັນບໍ່ດັນຕາມເຄື່ອງໝາຍກໍຄືມັນຈະໃຫ້ແກະຍາກໜ້ອຍໜຶ່ງ ເຫັນບໍ່? ມັນຊິມີເຄື່ອງໝາຍແລ້ວດັນອັນນີ້ອອກມາ ແລ້ວລອກອັນນີ້ອອກມາເນາະ ເວລາເຮົາແກະມັນຈຶ່ງງ່າຍ ມັນຈຶ່ງບໍ່ບາດມື. ອັນເຫຼັກນີ້ເຄີຍບາດມື. ຫຼັງຈາກທີ່ເຮົາແບບວ່າເອົາຄອນແທັກເລນເນາະ ແຊ່ໃສ່ນ້ຳລົງໄປແລ້ວ ແລ້ວກໍຖິ້ມໄວ້ໜຶ່ງຄືນແລ້ວເນາະ ມາຈະເບິ່ງວິທີການຂັ້ນຕອນທີ່ການໃສ່ຄອນແທັກເລນ ຖອດຄອນແທັກເລນເນາະ. ກ່ອນອື່ນແມ່ນເຮົາຕ້ອງໄປລ້າງມືໃຫ້ສະອາດກ່ອນທີ່ເຮົາຈະໃສ່ຄອນແທັກເລນ ຫຼືວ່າຖອດຄອນແທັກເລນສາກ່ອນ ເພາະວ່າດວງຕາຂອງເຮົານັ້ນມີຄວາມບອບບາງ ຮັກສາໄວ້ດີແດ່ກໍແດ່ເນາະ ເພາະວ່າເຮົາຕ້ອງເບິ່ງໄປຕະຫຼອດຊີວິດນັ້ນເອງ. ເຊິ່ງເຮົາຕ້ອງໄດ້ໄປລ້າງມືເນາະ ໄປລ້າງມືສາກ່ອນມາ ແລ້ວແບບເພື່ອຖອດຄອນແທັກເລນອອກນັ້ນເອງເນາະ. ຫຼັງຈາກເຮົາຖອດຄອນແທັກເລນແລ້ວ ແລ້ວແຕ່ຄົນຖະໜັດເນາະ ດຽວນີ້ເຂົາມີອຸປະກອນໃນການໃສ່ຄອນແທັກເລນ ຖອດຄອນແທັກເລນເນາະ ແຕ່ຟີແມ່ນໃຊ້ມືລ້ວນໆໃນການຖອດ ແລ້ວກໍເອົາຄອນແທັກເລນ ຄືຖອດອອກ ດັນຕາຂຶ້ນແບບນີ້ເນາະ ແລ້ວກໍເອົານິ້ວນີ້ລົງເນາະ ຢິບຄອນແທັກເລນອອກມາແບບນີ້ເນາະ. ເປັນຄົນຊຽນໃນການໃຊ້ຄອນທູລິງ ແລ້ວຮູ້ສຶກວ່າມັນເອົາອອກໄດ້ງ່າຍນັ້ນເອງເນາະ. ດັນນີ້ຂຶ້ນໄປເນາະ ແລ້ວເອົາມືໄປຫຍິບຄອນທູລິງອອກມາແບບນີ້. ບໍ່ຮູ້ວ່າຖືກວິທີບໍ່ ແຕ່ວ່າຟີແມ່ນຟີໃຊ້ແບບນີ້ເນາະ ກໍເລີຍໃຫ້ທຸກຄົນໄດ້ເບິ່ງກັນ. ອາດຈະມາເບິ່ງວິທີການເອົາເຂົ້າກັນເນາະ ວ່າເອົາເຂົ້າແນວໃດ. ເຮົາແບບນີ້ຂຶ້ນມາເນາະ ໃສ່ນິ້ວມືແບບນີ້ຄືເກົ່າເນາະ ເອົານິ້ວນາງດຶງນີ້ລົງມາ ແລ້ວເອົານິ້ວນາງຕົວນີ້ດຶງນີ້ຂຶ້ນໄປ ແລ້ວດັນຄອນທູລິງ ເຫັນບໍ່? ໂອເຄເນາະ ຖືວ່າຄ່ອນຂ້າງໂອເຄ. ສຳລັບໃຜທີ່ໃສ່ອາດຈະນ້ຳຕາອອກໃນຄັ້ງແລກ ແລ້ວຕໍ່ໄປນາງອາດຈະເຊົາໄປເອງເນາະ. ມາເບິ່ງຂ້າງທີສອງກັນເລີຍເນາະວ່າໃສ່ອອກແນວໃດ. ຂ້າງນີ້ຮູ້ສຶກວ່າໃສ່ຍາກທີ່ສຸດແລ້ວເນາະ ເຮັດຄືເກົ່າເນາະ. ເອົາອອກແບບນີ້ເນາະ. ນີ້ຄືວິທີການໃສ່ຄອນແທັກເລນທີ່ຖືກຕ້ອງ ແລ້ວລອງໄປໃສ່ເບິ່ງເນາະ. ອັນນີ້ຄືຄຳແນະນຳຈາກທາງຮ້ານຂອງຟີເລນ. ຄລິບອາດຈະຍາວແລ້ວ ເຮົາເອົາໄວ້ເຈີກັນຄລິບໜ້າເນາະ ເພາະຄລິບໜ້າຟີຈະມາບອກຄອນແທັກເລນທີ່ກຳລັງຮິດ ກຳລັງຮອດໃນຕອນນີ້ ພ້ອມທັງຈັດອັນດັບເນາະວ່າມີຄອນແທັກເລນລາຍໃດແດ່ທີ່ກຳລັງຮິດໃນຕອນນີ້. ລໍຖ້າເບິ່ງກັນເນາະ ທີ່ເພຈຂອງຟີນິກບາຍແບບນີ້ເລີຍເນາະ.